ລູກຫຼານໄປປະເບິດເລີຍ. ເອີ ລູກຫຼານໄປປະເບິດແລ້ວ ບໍ່ມີແນວກິນບາດນີ້. ກໍເລີຍໄປຕາມຫາລູກກັບຫຼານ. ໂຕແມ່ຜູ້ດຽວແລ້ວຢູ່ນີ້. ດົນນະບໍ່ຢູ່ຜູ້ດຽວນະ? ເອີ ເຮືອນແມ່ແລ້ວນີ້. ລົງໄປ ຂ້ອຍນະລົງໄປ ຫຼາຍມື້ເຕີບແລ້ວ ຍ່າງລົງໄປ ຜູ້ໄຫ້ລົງໄປ. ໂອ້ ສົງໄສອັນວ່າເຂົາປະ ອັນນີ້ ຍືນເອີຍ ໃຫຍ່ເອີຍ ຍືນເອີຍ ໃຫຍ່ເອີຍ ຂ້ອຍໄຫ້ລົງໄປພຸ້ນນະ. ເຈົ້າໄຫ້ ເລື່ອງງານເຂົ້ານ້ຳຊ້ຳປາ ຍັງພໍມີຢູ່ມີກິນຢູ່ບໍ່? ກໍໄປຕິດເອົາເຂົານະ ໄປຕິດເພິ່ນ. ໂອ້ ຕິດໜີ້ເພິ່ນມາກິນກ່ອນ. ໂດຍ. ໃຜເປັນເສົາຫຼັກຄອບຄົວສະ ໄປຫາເງິນຫາຫຍັງມາຊື້ເຂົ້າລະ? ເອື້ອຍກັບພໍ່. ເອື້ອຍເຈົ້າ. ເຮົາກະຢູ່ເຮືອນ ເຝົ້າເຮືອນ. ແລະລຸງເຈົ້າຫັ້ນເດຊະ? ລາວເສຍແລ້ວ. ໂອ້ ລາວເສຍແລ້ວ. ໂດຍ. ເອື້ອຍເຊື່ອແລ້ວລະເວົ້າປະມານນະ ບໍ່ແມ່ນວ່າບໍ່ເຊື່ອເນາະ ສາວມຸກ. ຄືໄດ້ລະເວົ້າຈິງຈັງຂະໜາດໃດ. ຕອນອັນເອື້ອຍຮ້ອງ ເຮົາບໍ່ຈື່ເດ້ແມ່ນໃຜ. ບໍ່ຈື່ ກໍເລີຍອັນຮ້ອງທາງນ້ອງເພິ່ນມາ. ຮູ້ບໍ່ເອື້ອຍມາມື້ນີ້ມີຫຍັງມາໃຫ້ມື້ນີ້? ບໍ່ຮູ້. ເຮັດແນວໃດ? ຄິດຊິຢາກໄປເຮັດວຽກບໍ່? ເພື່ອອົກໃຈນຳເງິນຄຳ. ບໍ່ໄປໄດ້ວຽງຫາ ຢ້ານຖືກຂາຍອີກໄດ໋ ເອື້ອຍບໍ່ນຳສະເໜີ. ເອີ ຢ້ານເດ້ເນາະ. ໄປບັດໄປຊວນເຂົ້າຫ້ອງຂາຍຕົວໂລດເນາະ. ໂອ້ຍ ໂຫດເກີນ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເດີເນາະ ພີ່ນ້ອງເອີຍ. ມື້ນີ້ກໍເດີນທາງມາພີ້ເນາະ ກໍໄກພໍສົມຄວນ ພີ່ນ້ອງເອີຍ. ກໍມາທາງແກ້ງກະເບົາເນາະ ມາຫາທາງນ້ອງເຍີນເນາະ ພີ່ນ້ອງເນາະ. ແຕ່ກໍຄືຊິບໍ່ມີໃຜ ພີ່ນ້ອງເອີຍ ງຽບເນາະ ເຫັນແຕ່ແມ່ເຖົ້າຄົນດຽວ ພີ່ນ້ອງເອີຍ. ຢູ່ເຮືອນຫຼັງນີ້ເນາະ ທາງສາວນວນກໍມີວຽກແລ້ວ ພີ່ນ້ອງເອີຍ ເອົາຂອງມາຝາກເພິ່ນເນາະ ກໍເປັນທາງ FC ຝັ່ງໄທເນາະ ເພິ່ນກໍຝາກສິ່ງຝາກຂອງມາກໍຫຼາຍມື້ແລ້ວ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມີໂອກາດລົງມາຫາເພິ່ນ ພີ່ນ້ອງເອີຍ. ຈັ່ງໃດກໍພຸ້ນລະ ໄປໂອ້ໄປລົມ ໄປໄຖ່ໄປຖາມທາງແມ່ເຖົ້າເນາະ ວ່າທາງນ້ອງເຍີນເພິ່ນໄປໃສ ພີ່ນ້ອງ. ໂດຍ ເນາະ ພີ່ນ້ອງເອີຍເນາະ ມາຮອດເຮືອນຮອດຊານທາງນ້ອງເຍີນ ແຕ່ກັບບໍ່ເຫັນ ພີ່ນ້ອງເອີຍ. ມາກັບທາງສາວມຸກເພິ່ນເນາະ ສອງຄົນມານີ້ ໄກພໍສົມຄວນ. ຕູ້ລາວກໍນັ່ງເວົ້າຄົນດຽວລະ. ສະບາຍດີຕູ້ ສະບາຍດີ. ເອີ ຈື່ຢູ່ບໍ່? ເອີ ຮະ? ແຕ່ວ່າແມ່ເວົ້າວ່າ ດຽວລົງໄປເອົາລູກຢູ່ພຸ້ນ ບໍ່ຈັກທາງໄປ. ລູກໄປໃສລູກຫະ? ເອົາ ອີເຍີນກັບແມ່ມັນລົງພຸ້ນ. ໄປໃສຫັ້ນນະ? ກໍລົງຫາ ຍັງບໍ່ໄດ້ເຮັດນະ ຢ່າຈົນມາ. ເຈົ້າຢູ່ຄົນດຽວເຈົ້າບໍ່? ໂອ້ ຈັກມື້ແລ້ວຢູ່ຄົນດຽວນີ້? ອໍ ແຕ່ເຫິງແລ້ວນີ້ ແຕ່ເຂົາໄປແລ້ວ. ປ້າ ນຳລົງມານີ້ກໍ ລົງມາຫາ ລາວໄປຫາລູກກັບຫຼານ ຂຶ້ນມາ. ເຈົ້າກິນຫຍັງຊະຢູ່ຄົນດຽວເຈົ້າຫະ? ບໍ່ຖາມຄັກໆ ເພາະວ່າໂທມາວ່າ ຢູ່ພຸ້ນ ຢູ່ແຄມຂອງທ່າເຮືອພຸ້ນວ່າ. ປ້າ ຈະໂທມາທາງໃດນະ? ທ່າເຮືອພຸ້ນເດີວ່າຊັ້ນ ຂ້ອຍເປັນເມື່ອຍລົງບາດນີ້. ເອີ ໄປ ໄປຕົວທີບໄດ້ຕູ້ເອີຍ. ໄກແລ້ວ ກໍບໍ່ໄກແລ້ວ ຂີ່ລົດເຂົ້າດຽວກໍຮອດ ມັນໄປມີທາງແຍກໄປແລ້ວນີ້ເດ້. ໂອ້ ລະຮູ້ທາງແຍກ. ເອີ ມີທາງແຍກໄປແລ້ວນີ້ ບ່ອນເຂົາຢູ່ນັ້ນ. ບັດນີ້ກິນກັບຫຍັງເຈົ້ານະ? ຢູ່ຜູ້ດຽວແມ່. ຢູ່ຜູ້ດຽວແລ້ວກິນເຂົ້າກັບຫຍັງ? ບໍ່ມີ. ບໍ່ມີ. ຮະ? ລູກຫຼານໄປປະເບິດເລີຍ. ເອີ ລູກຫຼານໄປປະເບິດແລ້ວ ບໍ່ມີແນວກິນບາດນີ້. ກໍເລີຍໄປຕາມຫາລູກກັບຫຼານ. ໂຕແມ່ຜູ້ດຽວແລ້ວຢູ່ນີ້. ດົນນະບໍ່ຢູ່ຜູ້ດຽວນະ? ເອີ ເຮືອນແມ່ແລ້ວນີ້ນະ. ເອີ ເຮືອນແມ່ປູກແຕ່ທີແລກພຸ້ນລະ ແຕ່ຊີວິດຕະບອກພຸ້ນລະ ຢູ່ໃນນີ້ເລີຍນີ້. ເອີ ເນາະ ເຮືອນແຕ່ບ້ານເຮົາກໍຫັ້ນເດ້ ຢູ່ໃກ້ກັນຢູ່ ນັ້ນແຫຼະ. ຢູ່ນຳໝູ່ນີ້ແຫຼະ ຢູ່ນຳໝູ່ບ້ານເມືອງນີ້ແຫຼະ. ລົງໄປ ຂ້ອຍນະລົງໄປ ຫຼາຍມື້ເຕີບແລ້ວ ຍ່າງລົງໄປ ຜູ້ໄຫ້ລົງໄປ. ໂອ້ ສົງໄສອັນວ່າເຂົາປະ ອັນນີ້ ຍືນເອີຍ ໃຫຍ່ເອີຍ ຍືນເອີຍ ໃຫຍ່ເອີຍ ຂ້ອຍໄຫ້ລົງໄປພຸ້ນນະ. ເຈົ້າໄຫ້? ເອີ ໄຫ້ຫາ ໄຫ້ຫາລູກ ບໍ່ໄດ້ລົດ ບໍ່ແລ້ວເຂົາໂທມາວ່າ ພາກັນເບີຫາເຂົາກັບເອີຍ ຢູ່ບ້ານໜອງເຂນພຸ້ນ ຍັງບໍ່ໄດ້ເຫັນມາ ດຽວນີ້ນະ ຜູ້ ໝູ່ທາງໜອງແຄນພຸ້ນ. ໂທມາບອກວ່າ ຍັງເອົາເຂົ້າ ເກັບເຂົ້າທັນໝົດວ່າຊັ້ນ ໂດນໂທມາແຕ່ບອກ ຈັກແມ່ນບໍ່ມີ ຂ້ອຍກໍບໍ່ຈັກ ນາແຊງບໍ່? ຈັກທາງໄປ. ຊັ້ນ ໂອ້ຍ ຂ້ອຍໄປແຕ່ເຫິງ ກໍຈັກລູກໄປນັ້ນ ຍັງໄປນຳແລ້ວ. ຖາມວ່າບໍ່ເຫັນໂຕ ບັດແລ້ວໂທມາວ່າ ຍັງເກັບເຂົ້າເກັບນ້ຳຢູ່ບ້ານໜອງແຄນພຸ້ນວ່າຊັ້ນ ເຂົາເອົາເຂົ້າໃຫ້ ຍັງໃຫ້ເຂົ້າໃສ່ຊອບ ກຳລັງເຕະມາວ່າຊັ້ນ. ໂອ້ ມາແລ້ວກໍດີແລ້ວ ຂ້ອຍວ່າ. ຖ້າເບິ່ງເຂົາມາແລ້ວ ຄັນມັນແມ່ນກໍບໍ່ແມ່ນແລ້ວ ຈັ່ງຊິເມືອຂ້ອຍບາດນີ້ ບໍ່ແມ່ນຂ້ອຍກໍຈ້າງລົດໝົດແລ້ວ ບ້ານບໍ່ຖາມຫາ. ມີຢູ່ບໍ່ເງິນຈ້າງໄປນະ? ບໍ່ມີແລ້ວ ມີກໍ ມີກໍບໍ່ຫຼາຍແລ້ວແມ່. ເບິ່ງຫາ ຈົກມາເບິ່ງດູຫາ. ບໍ່ມີ ເສື້ອແພແລ້ວ. ຕູ້ອາບນ້ຳຢູ່ບໍ່ຕູ້? ບໍ່ມີພໍກີບ ແມ່ນະ ໝົດແລ້ວ ໝົດ. ເອົາ ຄືວ່າຊິຈ້າງລົດໄປຫາລູກຊະ? ຈັກແລ້ວ ເຂົາມື້ຊົງຈັ່ງເວົ້ານະ. ໃຊ້ຈົກມານັບເບິ່ງດູ ຊິວ່າມີເງິນອັນນ່າ ເກົ່າແກ່ບໍ່ຈັກ. ເຂົາມື້ຊົງ ຂ້ອຍວ່າ ຫຍັງອັນນ່າ ໃບໝີ່ນະອີ່ຫຼ້າ ໃບມີຫຍັງຊະອັນນີ້ ໃບຫຍັງອັນນີ້ ຂຽວໆນີ້. ຜູ້ແມ່ແກ້ວ ຜູ້ ອັນໃດເຮີນເຂົາເຮີນ ໃຜເອີ້ນຫະ? ເຮີນແມ່ເຮີງ ລະ ເອີ້ນນ້ອງເພິ່ນມາ ນ້ອງຫຍັງນະ? ເຮີນແມ່ເຮີງແຫຼະນະ. ກໍເວົ້ານຳແມ່ເຖົ້າ ລາວກໍຊິບໍ່ຮູ້ເລື່ອງປານໃດເນາະ ພີ່ນ້ອງເນາະ ລາວກໍຊິຫຼົງໆລືມໆຫັ້ນແຫຼະເນາະ. ມາແລ້ວ ເຮັດຫຼານມາແລ້ວມີແຮງ ເພາະວ່າ ແລ້ວບັດນີ້ຖ້າແມ່ເຖົ້າຈື່ໄດ້ບໍ່ວ່າ ລູກກັບຫຼານນີ້ໄປຈັກມື້ແລ້ວ? ຮະ? ລູກກັບຫຼານສາວນີ້ໄປຈັກມື້ແລ້ວ? ໄປປະເຈົ້າຫັ້ນ ພຸ້ນນະ. ໄປປະເຈົ້າຫັ້ນ ນ້ອງຍືນນະ ຈັກມື້ແລ້ວ? ໂອ້ຍ ຢູ່ແຕ່ເຫິງ. ປາໂທ້ ໜຶ້ງເຂົ້າກິນເອງບໍ່? ມັນໄປແລ້ວ. ມັນໄປເຮັດງານນຳໝູ່ ເຮັດງານຫາງານນີ້ແລ້ວມັນກໍດີ ບໍ່ໄດ້ເງິນໃຊ້ ຈັກເຮັດບໍ່ເຂົ້າຫັ້ນ ມັນຢູ່ບໍ່ຫັ້ນ. ອັນນີ້ກໍຫຼານນັ້ນຄົນຮູ້ຈັກເນາະ. ໃຊ່ ມາບໍ່? ຈັ່ງຫວະ ເຈົ້າເອີ້ນເບິ່ງດູຫະ. ມາແລ້ວແລ່ນຄືນບໍ່? ເຈົ້າແລ້ວກໍໄປແດ່ ກໍມາເບິ່ງ. ມາ ມາ ຈັກໜ່ອຍມາ. ບໍ່ແມ່ນນ້ອງຍືນບໍ່ຢູ່ໃນຫັ້ນ? ອັນນັ້ນແຫຼະ ຂ້ອຍບໍ່ໄດ້ເບິ່ງມັນ. ອ້າວ ສະຫຼຸບແລ້ວລູກຫຼານສາວນີ້ໜີໄປນຳແມ່ ຫຼືວ່າໄປທຳງານ? ຫຼືວ່າຢູ່ນີ້? ບໍ່ເຫັນເຂົາ ບໍ່ຈັກ ຈັກເຂົາໄປຢູ່ໃສ. ໂອ້ຍ ຍາຍເອີຍ. ແຫ້ວບໍ່ລະ ຜູ້ກໍໄດ້ເປັນແຂ້ວ ແຫ້ວບໍ່ແຫຼະ ແຫ້ງມາແລ້ວ ບໍ່ເປັນແຂ້ວ. ໂອ້ຍ ເສື້ອຜ້າທາງແມ່ຕູ້ໄດ້ຊັກໄດ້ຫຍັງຢູ່ບໍ່ຕູ້ເອີຍ? ບໍ່ມີໃຜຊັກໃຜດຶງໃຫ້ນະນີ້ເນາະ. ພີ່ນ້ອງເອີຍ ຕາດູໂຕນລາວເນາະ ເສື້ອຜ້າແພກໍຈົນວ່າ ແຫ້ວມາແລ້ວ. ເວົ້າຂີ້ໄດ້ລະອາຍກໍຈົນວ່າ ໂອ້ຍ ພີ່ນ້ອງເອີຍ ຈົນອອກຂຽວອອກດຳພຸ້ນນະເນາະ. ນ້ອງຍືນບໍ່ຫັ້ນ ຢູ່ຫັ້ນນະ? ໂອ້ ຄ້າຍໆນ້ອງຍືນນະນີ້. ແມ່ນບໍ່? ແມ່ນແລ້ວ ຫຼານສາວເຈົ້າຢູ່ພຸ້ນ ຍັງວ່າໄປທຳງານເຈົ້າກໍໄດ້. ໄປໃສ? ພຸ້ນ. ໂອ້ຍ ຍາຍເອີຍ ບໍ່ຮູ້ຮອດຫຼານສາວໄປທາງໃດ. ມາລູກ ມາ ມາເບິ່ງລູກ. ລາວເວົ້າແບບລາວບໍ່ຮູ້ແນ່ນະ ທາງແມ່ເຖົ້າເນາະ. ນຳໝູ່ ຫຼິ້ນນຳໝູ່ ອັນນີ້ ເຮືອນໃກ້ກັນລະ ແມ່ເຖົ້າລາວຫຼົງກ້ຳແຫຼະ ພີ່ນ້ອງເອີຍ ເວົ້າຜິດເວົ້າຖືກ. ສະບາຍດີເດີ ທາງນີ້ເດີ. ຈ້ະ ສະບາຍດີ. ຕົກໃຈເບິດເດ້ເນາະ ພີ່ນ້ອງ ມາເບິ່ງເຮືອນຊານບ້ານຊ່ອງ ຄື ໂອ້ຍ ເຫັນເອື້ອຍມາບັດບໍ່ມາຫາບັດນີ້ ກໍຄິດວ່າຄືຄຳເວົ້າແມ່ເຖົ້າຊີ້ດອກ ວ່າໜີໄປແລ້ວລາວວ່າ. ນ້ອງຍືນຕົວຈິງ. ນັ່ງກ່ອນ ນັ່ງກ່ອນ. ນັ່ງກ່ອນອີ່ລະ. ໂອ້ຍເນາະ ບໍ່ເຫັນບໍ່ ໄທເອື້ອຍມານະ? ບໍ່ເຫັນ. ໂອ້ ທາງນ້ອງນັ້ນກະເປັນສາວເຕັມໂຕແລ້ວເນາະ. ມາ ມາ ມານັ່ງນຳກັນນີ້ລະ. ນ້ອງຫຍັງກໍລືມແລ້ວວະ ຜູ້ນີ້ ເພວາເນາະ. ເພວາ. ໂຕ ບໍ່ໄດ້ໄປເຮັດງານເຮັດການຫຍັງບໍ່ລະ? ບໍ່ໄດ້ໄປ. ເຝົ້າເຮືອນ ອີ່ແມ່ເມືອບ້ານ. ເຝົ້າເຮືອນ. ໂດຍ. ເຮັດເຮືອນຫາຍ. ນາງເຮີງ ລູກແມ່ເຮີງນັ້ນແຫຼະ. ອັນນີ້ນະ ເປັນຈັ່ງໃດອີ່ຫຼ້າ ຄືວ່າມາໂດນເອື້ອຍໂດນຫາໃຜກໍບໍ່ເຫັນ ລາວວ່າ ນັ້ນແຫຼະ ກໍບໍ່ມີໃຜຢູ່ນຳແມ່ເຖົ້າໄດ໋ນີ້. ນ້ອງໄປຫຼິ້ນເຮືອນໝູ່. ແຕ່ວ່າອີຫຼ້າກໍຍັງຢູ່ນຳແມ່ເຖົ້າຢູ່ບໍ່? ໂດຍ ຍັງບໍ່ໄດ້ໄປໃສ. ໂອ້ຍ ໂອ້ຍ ໃໝ່ເດ້. ຢູ່ເຮືອນກັບໃຜຊະ? ຈັກຄົນຊະຢູ່ເຮືອນນີ້? ຢູ່ກັບແມ່ ແລ້ວກໍນ້ອງ ແລ້ວກໍແມ່ເຖົ້າ. ໂອ້ ຄິດວ່າແມ່ເຈົ້າ ເອົ້າ ວ່າມາເບິ່ງເຮືອນໂລດ ຄິດວ່າແມ່ເຈົ້າ ອັນ ໄປນອນພຸ້ນບໍ່? ປະໃຫ້ແມ່ເຖົ້າຢູ່ຜູ້ດຽວບໍ່? ຖາມລາວວ່າໜຶ້ງເຂົ້າກິນເອງບໍ່? ເອີ ລາວວ່າ. ໂອ້ຍເນາະ ວ່າເຫັນນ້ອງຜູ້ນີ້ນັ່ງຢູ່ຫັ້ນ ກໍເລີຍວ່າ ອ້າວ ນ້ອງເຍືອງໄປໃສ? ມາຫາເອື້ອຍແດ່ວ່າ. ເອີ ເພາະວ່າທາງແມ່ເຖົ້າລາວບໍ່ຄ່ອຍຮູ້ເລື່ອງປານໃດເນາະ. ເຈົ້າຫ້ອງນັ້ນນະ. ເອີ ມາໄປຫຼິ້ນນຳເຂົາ. ເອົາ ມາພີ້ລະ. ເຖົ້າລາວເຮັດສວຍ ມາ ມານັ່ງພີ້ມາ ຖາມເຈົ້າສ່ວນຕົວ ທີ່ມານັ່ງຫົວກະໄດພີ້. ປາໂຕ ມີໝູມີໝາອີກເວີຍ. ທີ່ມານັ່ງພີ້ມາ. ນັ່ງມາ. ເຮືອນຊານເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດ ຫຼັງຈາກທີ່ວ່າຊິໄປເຮັດງານເຮັດການກໍບໍ່ໄດ້ໄປເລີຍແມ່ນບໍ່? ບໍ່ໄດ້ໄປ. ຢາກໄປຢູ່ບໍ່? ຢ່າວ່າໄປງານຕັດເຍາະຕັດຫຍິບ. ໂອ້ຍ ໝານ້ອຍກໍໄດ້. ໝາເຈົ້າບໍ່ລະ? ໂດຍ ໝາເຮົາ. ແມ່ໄປໃສຊະ ແມ່ເຈົ້ານະ ນ້ອງເຍີນ? ອີແມ່ໄປຫາກິນ. ຫາຫຍັງ? ໄປຫາເຫັດບໍ່? ຫາໜໍ່ໝອກໜໍ່ໄມ້. ເອີ ຫາໜໍ່ໄມ້ຂາຍບໍ່ ຫຼືວ່າກິນ? ຫາກິນ. ໂອ້ ຍັງບຸນມີຢູ່ເດ້ເນາະ ຍັງພໍ້ນ້ອງເຍີນຢູ່. ເອີ ຈັ່ງໃດອີຫຼະ ຄືວ່າມີຄົນຢູ່ເຮືອນ ຄືປະໄວ້ເຮືອນໂຊມແທ້ນີ້ ຫຶ? ເອີ ມາເລີຍ ຄິດວ່າມີແຕ່ແມ່ເຖົ້າເພິ່ນຢູ່ ພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງ. ລາວວ່າໃຫ້ຫາ ລາວວ່າ ຄືໄດ້ລາວເວົ້າເນາະ ໃຫ້ຫານ້ອງເຍີນກັບແມ່ເຈົ້າ. ເອີ ພາສາລາວຫັ້ນແຫຼະ ລາວວ່າດົງກ້ຳແລ້ວແມ່ເຖົ້າ. ແມ່ນ ລາວວ່າກັບໄປກັບມາ. ປ້າໂຕ ເປັນແນວໃດ ຢູ່ເຮືອນຢູ່ຊານມ່ວນຢູ່ບໍ່? ມ່ວນ. ມ່ວນ. ຜູ້ເອື້ອຍເຈົ້າເດສະລະ? ເມືອຢູ່ບ້ານຜົວ. ເອົ້າ ເອົາຜົວເລີຍ? ໂດຍ. ໂອ້ ໂອ້ ຊ່ວງອັນນ້ອງເຍີນເວົ້າຫັ້ນບໍ່ ຜູ້ນັ້ນບໍ່? ແມ່ນບໍ່ນ້ອງເຍີນ? ໂດຍ. ເອົາຜົວແລ້ວຜູ້ເອື້ອຍເນາະ. ເຈົ້າ ຊຸມເຈົ້າຢ່າພາເອົາເດີ ຫຼິ້ນໄປກ່ອນ. ຊຸມື້ນີ້ມັນຄືເວົ້າແຫຼະ ເອົາໄປກະສ່ວນຫຼາຍບໍ່ຢາກເປັນຄອບເປັນຄົວ. ເອີ ອາຍຸຍັງນ້ອຍຢູ່ ຍັງນ້ອຍເດ້ ເຮົາຍັງບໍ່ເຂົ້າໃຈກັນ. ມັນກະບໍ່ ຍັງບໍ່ປານໃດແຫຼະ. ໝາກເຫັບເຕັມຫູໝູ ຫູໝາ. ໂອ້ຍ ມັນຊິຄິດໃສ່ເຈົ້າແຫຼະ ສາວມຸກເອີຍ ບາດ. ເຕັມໃບຫູອີຫຼ້າເອີຍ. ຄິດເອົາໄປເຈົ້າ. ເປັນຈັ່ງໃດອີຫຼ້າ ທຸກມື້ນີ້ຊະ? ກໍບໍ່ໄດ້ເປັນຫຍັງ. ເລື່ອງການເລື່ອງງານ ເຂົ້ານ້ຳຊ້ຳປາ ຍັງພໍມີຢູ່ມີກິນຢູ່ບໍ່? ກໍໄປຕິດເອົາເຂົ້ານະ ໄປຕິດເງິນ. ໂອ້ ຕິດໜີ້ເພິ່ນມາກິນກ່ອນ. ໂດຍ. ແບບມັນຫາບໍ່ທ່ວງບໍ່ທັນບໍ່ອີຫຼ້າ ຫຼືວ່າແນວໃດ? ໂດຍ. ໃຜເປັນເສົາຫຼັກຄອບຄົວຊະ ໄປຫາເງິນຫາຫຍັງມາຊື້ເຂົ້າລະ? ເອື້ອຍກັບພໍ່. ເອື້ອຍເຈົ້າຍັງຢູ່ນຳເຈົ້າບໍ່? ເອື້ອຍໄປເຮັດວຽກແລ້ວ. ໂອ້ ຢູ່ວຽງບໍ່? ຢູ່ສະຫວັນ. ເອີ ຜູ້ເປັນແມ່ຮ້າງຫັ້ນບໍ່? ໂດຍ. ຜູ້ຫຼານເດ ຢູ່ໃສສະຫຼານ? ຫຼານກໍຢູ່ນຳພໍ່. ພໍ່ເຈົ້ານີ້ຄືຢູ່ສວນຢາງບໍ່? ພໍ່ເຮົາເຮັດວຽກໃນໂຮງງານເຫຼັກຕະປູ. ໂອ້ ລາວໄປເຮັດຢູ່ທາງສະຫວັນພຸ້ນ. ໂດຍ. ກໍຍາກເດ້ເນາະ ເຂົ້າຄູ່ມື້ນີ້ກໍແພງເດ້ ສອບໜຶ່ງກໍ 1,100 1,000 ປາຍພຸ້ນຈັກ. ແມ່ນ. ຕອນນີ້ຍັງປະມານຈັກໂລສະລະເຂົ້າ? ຍັງໃນກະຖາງໜຶ່ງດຽວ. ຄັນມັນເບິດກໍຕ້ອງໄດ້ໄປຕິດເອົາອີກບໍ່ ຫຼືວ່າແນວໃດ? ໂດຍ. ເພິ່ນກໍໃຫ້ຕິດຢູ່ບໍ່ລະ? ໃຫ້ຕິດ. ເອົາໄດ້ມາແລ້ວກໍໄປຈ່າຍເພິ່ນ. ໂດຍ. ຢູ່ຮ້ານຄ້ານີ້ບໍ່? ຢູ່ແກ້ງກະເບົາ. ໂອ້ ທັນຢູ່ບໍ່ສະລະ ແບບວ່າເງິນເອື້ອຍກັບເງິນພໍ່ແຕ່ລະເດືອນນີ້? ມັນກໍບໍ່ຄ່ອຍທັນ. ບໍ່ຄ່ອຍທັນ. ໂດຍ. ຕິດເພິ່ນດຽວນີ້ເປັນໜີ້ເພິ່ນເທົ່າໃດລະ ຈັກສອບລະ? ອີແມ່ ເອົາມາ ອີແມ່ໃຫ້ພໍ່ລົງໄປເອົາເງິນ. ມີແຕ່ເວລາເຂົ້າເບິດແລ້ວ ພໍ່ກັບແມ່ໄປເອົາເນາະ. ອງເພວານີ້ປ່ຽນສີຫຼາຍເຕີບເນາະລະ ຖ້າເປັນສາວນີ້ ໂອ້ ໜ້າ ຕຶງປຸລຸຍເນາະ ປຸລຸຍ ສາວມັນງາມຂຶ້ນໄປ ລາສີກໍປ່ຽນ. ຕິ ອາຍຸສ່ຳດຽວກັນບໍ່ນີ້? ໂດຍ. ໃຄດອກ ຢູ່ໃກ້ກັນຢູ່ເນາະ. ເຕັມປຸລຸຍເນາະ. ເຮືອນໃຜສະລະອັນນະ ຕິດດິນເຈົ້າຫະ ສ້າງໃໝ່? ເຮືອນເອື້ອຍ. ເອື້ອຍຜູ້ເອົາຜົວຫັ້ນບໍ່? ເອື້ອຍອອດຢູ່ໄທ. ໂຫ ລູກລາວກໍຫຼາຍຄົນຢູ່ເດ້ນີ້ເນາະ. ຈັກຄົນພີ່ນ້ອງເຈົ້ານະ? ສາມສີ່ຄົນ. ເອື້ອຍຜູ້ທີ່ເຮັດເຮືອນນະ ພໍ່ດຽວກັນ ແມ່ຄົນລະແມ່. ໂອ້ ລູກຕິດອັນພໍ່ເຈົ້າມາແມ່ນບໍ່? ໂດຍ. ເປັນແນວໃດສະ ອັນນະ ທັງພໍ່ທັງແມ່ເຈົ້າເດສະ? ພໍ່ອີ່ແມ່ກະເມືອຮັບຈ້າງເຮັດເຮືອນເຂົາເຈົ້າຢູ່ບ້ານອີ່ແມ່ພຸ້ນ ບ້ານດອນຊາຍ. ໂທ້. ເຮົາກະຢູ່ເຮືອນ ເຝົ້າເຮືອນ. ແລະອັນລຸງເຈົ້າຫັ້ນເດສະ? ລາວເສຍແລ້ວ. ໂອ້ ລາວເສຍແລ້ວ. ໂດຍ. ເສຍຈັກປີແລ້ວລະ? ໄດ້ແລ້ວເບາະ 2 ປີ. ຜູ້ທີ່ເຮົາອັນແວະເຂົ້າໄປຢ້ຽມລາວນະ ພິການ. ລາວເສຍແລ້ວ. ສະແດງຄວາມເສຍໃຈນຳສະຫຼະເອີຍເນາະ. ເພິ່ນໄປຢ່າງນັ້ນແຫຼະ ສະຫງົບແຫຼະ. ມີແຕ່ເຈົ້າຢູ່ເຮືອນຄົນດຽວມື້ນີ້? ໂດຍ ກັບຢູ່ກັບນ້ອງຍືນ ລາວໄປນອນເປັນໝູ່. ໄປນອນເປັນໝູ່. ນອນຢູ່ໃນ ນອນຫຼາຍຄືນແລ້ວບໍ່? ໂດຍ ລາວເມືອກັບໄດ້ຊິເຂົ້າເດືອນແລ້ວ. ໂອ້ ເດິນເຕີບເນາະ ເດິນເຕີບ. ຖືວ່າໄປເຮັດເຮືອນເຮັດຊານນະ ລາວກໍເປັນຊ່າງເນາະ. ຍັງໄຄຢູ່ພໍ່ເຈົ້າ ພໍ່ນ້ອງຍືນວ່າເຮັດງານທົ່ວໄປລາວເນາະ. ນ້ອງຍືນກໍຫາງານອີກລະເພີ່ມ ເພື່ອຊ່ອຍແກ້ໄຂຄອບຄົວ. ແບ່ງເບົາພາລະນຳເນາະ. ເຮັດງານກໍແບບງານອັນນັ້ນຫັ້ນແຫຼະ ງານຂາຍເຄື່ອງບໍ ຫຼືອີ່ຫຍັງ ເປັນແມ່ບ້ານເດ້ສ່ວນຫຼາຍ ລ້ຽງນ້ອງ. ກໍຫຼາຍງານຢູ່ຄືເວົ້າຫັ້ນແຫຼະ ແຕ່ເຮົາຊິຢູ່ໄດ້ບໍ່ເທົ່ານັ້ນແຫຼະ ເຮັດໄດ້ບໍ່? ເຮັດໄດ້ຢູ່ດອກຫວານ້ອງຍືນ ຮະ? ງານໃດເຈົ້າອັນມັກທີ່ສຸດ ຢາກເຮັດ? ພວກຮ້ານອາຫານ. ໂອ້ ຮ້ານອາຫານ ເປັນແນວໃດລະ? ເປັນເດັກເສີບເດ້. ເຂົ້າໄປແລ້ວມັນມ່ວນບໍ່? ຫຼາຍໜ້າຫຼາຍຕາບໍ່? ແບບມັນຖະໜັດເນາະ. ແບບເຄີຍໄປເຮັດວຽກນີ້ນະ ພໍແບບຮູ້ຈັກເນາະ. ໄດ້ໄປຊ່ວງນີ້ ຄືເສົ້າແທ້ນ້ອງຍືນນີ້ ເນາະ ບໍ່ໄດ້ມາເຫັນກັນແຕ່ດົນ ແຮງເສົ້າ. ຄືເສົ້າແທ້ລະ ຄິດຫຍັງນະ? ມີເລື່ອງກຸ້ມໃຈເນາະ? ຄືຄົນມີແນວກຸ້ມໃຈແທ້ລະ. ເວົ້າໂລດແທ້ ບອກເອື້ອຍໄດ້ຊິໄດ້ຮູ້ເນາະ. ເນາະ ນ້ອງເພວາ ບອກໝູ່ກໍໄດ້ ລົມກັບໝູ່ກໍໄດ້. ລາວມີຢູ່ບໍ່? ເຄີຍລົມກັບເຈົ້າຢູ່ບໍ່? ຈັກກໍບໍ່ຈັກນຳລາວ. ສົມມຸດລາວມີອັນໃນເຈາະໃນໃຈລາວຫັ້ນນະ ເຄີຍໄປເລົ່າໃຫ້ເຈົ້າຟັງຢູ່ບໍ່ວ່າ? ເອົາ ຮັບໂທລະສັບກ່ອນກໍໄດ້ລະ. ເອົາ ເບຣກແປັບໜຶ່ງເນາະ ນ້ອງເພິ່ນຄຸຍທຸລະ ພີ່ນ້ອງເອີຍ. ແມ່ໂທມາວ່າຊັ້ນ. ແລ້ວກໍເປັນຫ່ວງແດ່ ລູກສາວຢູ່ເຮືອນຄົນດຽວເນາະ. ໂທສຽງເຊົ້າສຽງແລງແນ່ເນາະ. ເປັນຫ່ວງ ໂທມາວ່າໄປຫາງົວເດີ ຢ້ານເຮົາບໍ່ໄປຫາງົວ. ເອົ້າ ງົວເຫ່ຍບໍ່? ລາແບບກາງຄ່ຳ ລາຄ່ຳມາ ເຮົາກໍໄປຫາງົວມາມັດ. ແບບເຮົາປ່ອຍ ເຮົາປ່ອຍແລ້ວ ຕອນແລງກໍໄປໄລ່ງົວເຂົ້າຄອກ. ຊິປະມານນີ້ເນາະ. ເຈົ້າປ່ອຍປະລະເລີຍບໍ່? ມາເດີ ເຫັນແຕ່ຄອກເພິ່ນເນາະ. ໂຢ ຈັກໂຕງົວເຈົ້າ? ງົວເຫຼືອສາມໂຕ ໜຶ່ງແມ່ໂຕໜຶ່ງກັບລູກມັນ. ເພິ່ນຍັງບໍ່ທັນໄດ້ໃຫ້ຜູກບໍ່ສະຫຼະຢູ່ພີ້? ຍັງ. ຈັກໜ້ອຍເຂົາຕົກກ້າກະລ້ຽງແຫຼະ. ບ້ານເອື້ອຍສັ່ງຜູກໄດ້ ບ້ານເອື້ອຍ ເຂົາເຈົ້າໄດ້ກ້າ ເລີ່ມໄດ້ນີ້ ບາງຄົນກະກ້າຍາວແຫຼະ. ບາງຄົນກໍຍັງປ່ອຍຢູ່ ບາງຄົນກໍຜູກມັດແລ້ວ ອີງຕາມ. ໂອ້ຍ ບໍ່ໄດ້ເລີຍ ໂອ້ ຍາຍໄອ. ເປັນໃດນ້ອງຍືນ ລ້ຽງຜູ້ເຖົ້າຍາກບໍ່? ຮະ? ບໍ່ຍາກ. ແບບນີ້ແຫຼະລະ ຜູ້ເຖົ້າເພິ່ນຫຼົງໆລືມໆ ເພິ່ນກໍເວົ້າກັບໄປກັບມາ ຖ້າເຮົາຖືສາແລ້ວກໍຄືເວົ້າຫັ້ນແຫຼະ. ພາສາລາວ ເອື້ອຍເຊື່ອແລ້ວລະເວົ້າປະມານນະ ບໍ່ແມ່ນວ່າບໍ່ເຊື່ອເນາະ ສາວມຸກ. ຄືໄດ້ລະເວົ້າຈິງຈັງຂະໜາດໃດ. ຕອນອັນເອື້ອຍຮ້ອງ ເຮົາບໍ່ຈື່ເດ້ແມ່ນ ບໍ່ຈື່ບໍ່? ໂດຍ. ສົງໄສເຖົ້າຫຼາຍເຕີບ. ທີແລກຫັ້ນ ສາວນວນເຫັນ ອັນມານີ້ຫາກໍເລີຍເອີ້ນນ້ອງເພິ່ນມາ. ແມ່ນ ນ້ອງແພວາແຫຼະ ຕົວເອງວ່າ ນ້ອງຍືນນີ້ໄປໃສ? ຖ້າຟັງແມ່ເຖົ້າລາວວ່າລາວໄປກ່ຽວເຂົ້ານາສອກນາແຊເນາະ ເກັບໝາກໝອກໝາກມ່ວງລາວວ່າໄປພຸ້ນຫາ. ບໍ່ແມ່ນ ລາວວ່າໄປແລ້ວ ຍືນກໍໄປກັບແມ່ແລ້ວ ຫຼາຍມື້ແລ້ວລາວວ່າ. ບັດນີ້ລະລາວອັນໄຫ້ຕາມຫາລາວວ່າ ໄປແນວໃດກໍບໍ່ເຫັນ ເຖົ້າເຂົາໂທມາບອກວ່າແຈ້ງວ່າ ຜູ້ໄປກ່ຽວເຂົ້ານາແຊງລາວວ່າ ຖ້າເອົາເຂົ້າເອົານ້ຳມາກິນກ່ອນລາວວ່າ ລາວເວົ້າໄປພຸ້ນບາດນີ້. ເວົ້າພົມຫັ້ນວ່າຊິໄປທາງຮິມນ້ຳຂອງ ມາເຮັດງານຢູ່ນ້ຳຂອງສະຫວັນລາວວ່າ. ເອີຍ ຮູ້ແລ້ວລາວວ່າ ໂອ້ຍ ຕົວເອງວ່າລາວເວົ້າໄປພາສາລາວອັນນີ້ວ່າ. ກໍເລີຍອັນຮ້ອງທາງນ້ອງເພິ່ນມາ. ຮູ້ບໍ່ເອື້ອຍມາມື້ນີ້ມີຫຍັງມາໃຫ້ມື້ນີ້? ບໍ່ຮູ້. ເພາະເຮົາກໍບໍ່ໄດ້ຕິດຕໍ່ພົວພັນກັນເນາະ. ເປັນໄດໂທລະສັບເຈົ້າເດຊະ? ຍັງບໍ່ໄດ້. ຫຶ? ຍັງບໍ່ມີ. ເອົ້າ ລຸ້ນສາວໄລເອົາມາໃຫ້ເຈົ້າຫັ້ນເດຊະ? ບໍ່ໄດ້ມີໃຜມາໃຫ້ເຈົ້າບໍ່? ເພິ່ນຖາມຊື່ ໆ. ຖາມຊື່ບໍ່ຊ່ວງນະ? ເອີ ຂ້ອຍລະວ່າສາວໄລມາໃຫ້ເດ້. ຖາມຊື່ໆແລ້ວງຽບເລີຍ ໜ້າຈະງຽບເລີຍ ເພາະບໍ່ເຫັນສາວໄລວ່າແນວໃດ. ເອີ ຊັ້ນບໍ່ຊະເຮີ້ຍ. ເອົ້າ ຖືວ່າທຸກມື້ນີ້ບໍ່ໄດ້ມີໂທລະສັບໃຊ້ບໍ່ຊະລະ? ໂອ້ ບໍ່ໄດ້ໃຊ້ໂທລະສັບມາໄດ້ຈັກເດືອນແລ້ວ? ມັນຊິເປັນປີແລ້ວ. ວ້າ ເປັນປີແລ້ວ. ເບິ່ງນຳນ້ອງແພວາແດ່ເນາະ. ເອີ ມື້ນີ້ຂ້ອຍກໍລືມແລ້ວ ຂ້ອຍຄິດວ່າຂ້ອຍເອົາພາສາວໄລມາມອບໂທລະສັບ ບໍ່ແມ່ນເນາະ. ບໍ່ ລືມຂະໜາດ ຂ້ອຍກໍຖາມບໍ່ລຸ້ນນະ ມາຖາມບໍ່? ຖາມຊື່ໆ. ເອີ ບໍ່ແມ່ນເຈົ້າສັງຫຼັງວ່າພາຂ້ອຍມາບໍ່? ພາເຈົ້າ ເຈົ້າບໍ່ຈະມາຖາມ? ບໍ່ ມອບໂທລະສັບໃຫ້ສາວຫຍັງເກາະ ລາວຢູ່ເຮືອນນ້ຳຂອງ ຢ່າວ່າເຈົ້າສັງຫຼັງຄົນນັ້ນບໍ່ ສາວຄິດວ່າເປັນນ້ອງຍືນ. ຈັ່ງວ່າ ຕອນລຸ້ນເຮົາຊື້ຫັ້ນໄປໃຫ້ໃຜຊະ ລຸ້ນເຈົ້າຊື້ຕອນນັ້ນ ສາວຫຍັງເກາະ ລາວເຮືອນລາວຢູ່ນ້ຳຂອງນະ. ເອີ ແມ່ນແລ້ວ ແມ່ນ້ອງນ້ຳເພັດ. ເອີ ເອີ ມາໃຫ້ຜູ້ນັ້ນເນາະ. ເອີ ຢ້ານແມ່ນ ແລ້ວ ຖືວ່ານ້ອງຍືນນີ້ບໍ່ໄດ້ໃຊ້ໂທລະສັບມາຊິເຂົ້າປີແລ້ວເນາະອີ່ຫຼ້າ. ເປັນແນວໃດ ບໍ່ມີໂທລະສັບກັບມີໂທລະສັບອີ່ຫຼ້າ? ຮະ ແຕກຕ່າງກັນຫຼາຍເຕີບເດ້ເນາະ. ກໍຍາກລຳບາກແບບຕິດຕໍ່ພົວພັນໝູ່ເພື່ອນຈັ່ງຊີ້ແຫຼະ. ແລ້ວແບບແຕ່ເກົ່າຊ່ຳນີ້ກໍເຫັນຖືໂທລະສັບຟັງເພງເນາະ. ຫຼາຍຜູ້ຫຼາຍຄົນເວລາຕິດຕໍ່ນັ້ນບໍ່ມີກໍຄືວ່າຈະວ່າຢູ່ແລ້ວ ງຽບເຫງົາ ເວລາຄັນຕິດຕໍ່ ເວົ້າງ່າຍໆກໍເຮົາເຄີຍໃຊ້ນະເນາະ. ຕ້ອງມາຫາຢູ່ເຮືອນເລີຍແມ່ນບໍ່ນ້ອງແພວາ? ໃຄຢູ່ຊະເນາະ ເພິ່ນບໍ່ໄດ້ໄປໃສ ເນາະ. ອັນນີ້ນະມີແຕ່ມາຫາຮອດເຮືອນເລີຍນີ້. ອີຫຍັງພີ່ນ້ອງ ອັນນີ້ກໍຕ້ອງຢູ່ນ້ອງ ຍືນກໍໄດ້ ມີແນວກຸ້ມໃຈນະນ້ອງຍືນ ເບິ່ງຄັກແລ້ວນີ້ ເສົ້າຊ້ຳນະ. ເຮັດແນວໃດ? ຄິດຊິຢາກໄປເຮັດວຽກບໍ່? ເຫຼືອອົກໃຈນຳເງິນຄຳ ບໍ່ໄປໄດ້ວຽງຫາ ຢ້ານຖືກຂາຍອີກໄດ໋ ເອື້ອຍບໍ່ນຳສະເໜີ. ເອີ ຢ້ານໄດ໋ເນາະ ໄປບັດໄປຊວນເຂົ້າຫ້ອງຂາຍຕົວໂລດເນາະ. ໂອ້ຍ ໂຫດເກີນ. ເຈົ້າກໍຖືກບໍ່ລະ? ໄປນຳກັນບໍ່? ຫັ້ນເດ. ໂອ້ຍ ອັນຕະລາຍເນາະ ຄັນຢູ່ບ້ານເຮົາເດ້ນີ້ ມັນກໍຄືວ່າແຫຼະ ກໍສ່ຽງ ແຕ່ວ່າໄປ ໄກເນາະ ໄກໄປນັ້ນເນາະ. ກັນບ້ານຊິຕົວະກັນເອງ. ຄົນຮູ້ຈັກບໍ່ ຊຸມເຈົ້າໄປນຳນະ? ຮູ້ຈັກນຳໝູ່ອີກຄົນ ແລ້ວເຂົາເຈົ້າ ເຮົາເຫັນເຂົາຫຼິ້ນນຳກັນ ແລ້ວເຮົາກໍຖາມເຂົາ ເອີ ວ່າໄປເຮັດງານຫຍັງ ແລ້ວເຂົາເວົ້າວ່າງານຫຍັງຊະ ຊຸມເຈົ້າຈຶ່ງໄປໄດ້? ງານເຜີ ງານເຜີ. ງານເຜີ ບັດໄປມັນບໍ່ແມ່ນງານເຜີບາດ ງານຂາຍຂອງ ຂອງດີເຈົ້າຂອງ. ອູ້ ອັນຕະລາຍນີ້ກໍເນາະລະ. ຮູ້ຈັກກັບເພິ່ນຄັກຢູ່ບໍ່? ໂອ້ ແຕ່ວ່າໝູ່ທີ່ວ່າຊວນເຈົ້າໄປນະ ຮູ້ຈັກກັບຜູ້ນັ້ນ? ໂດຍ. ເວົ້າງ່າຍໆກໍຈັກວ່າຮູ້ຈັກຢູ່ຈັກແລ້ວ ຄົນນັ້ນກໍແບບວ່າຊວນກັນໄປຫັ້ນນະ. ແບບພວກນີ້ບໍ່ຮູ້ອີໂໜ່ອີເໜ່ຫຍັງ ເກີດໃໝ່ໃຫຍ່ດົນ ຍັງນ້ອຍຢູ່. ອາຍຸຈັກປີໄດ້ລະເຈົ້າ? ຈັກປີວະ 14 ປີ. 14 ນ້ອງຍືນ. ສ່ຳກັນບໍ່ກັບນ້ອງຍືນ? ເອີ ສ່ຳກັນ. ເອີ ເອົາ ມື້ນີ້ກໍທາງເອື້ອຍເອົາຂອງມາຝາກເດີນ້ອງຍືນເດີ. ມີ FC ເພິ່ນຝາກມາກະດົນນານແຫຼະພີ່ນ້ອງເອີຍ ເຮົາກໍເອົາມາມື້ນີ້ເນາະ. ໂອ້ ໜັກເຕີບໄດ໋ສາວມຸກເອີຍ. ມີແຕ່ຂອງຢູ່ຂອງກິນ ເອີ ເນາະ. ເອົາ ໃຫ້ນ້ອງຍືນ ອັນ ລຸ້ນເບິ່ງເດີນາງເດີ ຂ້າງໃນມີຫຍັງເດີ. ເອົາ ເອົານີ້ ໄຂເບິ່ງເດີ ໄຂເບິ່ງດູ ມີຫຍັງ. ໃຊ້ເຮັດກິນຢູ່ບໍ່ ນ້ອງເຍີນກັນ ເຄີຍຢູ່ບໍ່? ທີ່ຂາດບໍ່ໄດ້ຄືລົດຂອງແຊບອະລ່ອຍ. ເອີ ລົດດີ. ກິນຢູ່ບໍ່? ເຄີຍຢູ່ບໍ່? ຮະ? ໄວ້ໃຫ້ເຂົາກໍໄດ້. ໂອ້ ເຈົ້າບໍ່ໄດ້ກິນເນາະ. ໃຈເຕັ້ນຕຶກຕັກ. ເອົາອອກມາລະ ເອົາອອກມາເບິດ. ບໍ່ໄດ້ບັນເທົາຫຼາຍເດືອນເຕີບຢູ່ເດ້ນີ້. ແປ້ງນົວນີ້ຄືຂາດບໍ່ໄດ້ເລີຍ ແປ້ງນົວ. ຂອງດີມີໜ້ອຍເດ້ເນາະ. ໂອ້ ກາເຟ. ໂອເຄ ຢາຊູ ຢາຊູກຳລັງ. ພິເສດທີ່ສຸດຄືຂະໜົມ ມາຈາກຕ່າງປະເທດຂະໜົມ. ອໍ ນ້ອງເຍີນເຄີຍກິນຢູ່ບໍ່ ນ້ອງເຍີນ? ເຫັນແລ້ວບໍ່ ເຫັນແລ້ວບໍ່? ເອົາມາໃຫ້ທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ເອົາ ຜູ້ຂະໜົມມາຕ່າງປະເທດບໍ່? ເຄີຍກິນຢູ່ບໍ່ນ້ອງເຍີນ? ບໍ່ເຄີຍ. ເອົາ ຈັ່ງໃດກໍມອບໃຫ້ເຈົ້າ ກໍລອງແກະລອງຊີມເບິ່ງ ມັນຊິແຊບສ່ຳໃດເນາະ. ຈັ່ງໃດກໍຄືເວົ້າແຫຼະຫຼ້າເອີຍ ບໍ່ມີຫຍັງຫຼາຍ ທາງເອື້ອຍກໍເອົາເຄື່ອງຂອງມາມອບໃຫ້ເດີ. ມີແຕ່ເຈົ້າຂໍຂອບບຸນຂອບຄຸນໄປທາງແມ່ທາງພໍ່ເພິ່ນເນາະ ທີ່ເພິ່ນຝາກມາ ນ້ຳອົກນ້ຳໃຈເພິ່ນ. ຂອບຄຸນ ຂອບຄຸນຜູ້ໃຫຍ່ເດີ ຂອບຄຸນ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີເດີ ທີ່ຝາກຂອງມາໃຫ້ນ້ອງເຍິນໄດ້ໃຊ້ ນຳມາໃຫ້ກິນ. ຂໍໃຫ້ຜູ້ໃຫຍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ອາຍຸຍືນຍາວເດີ ສາທຸ. ໂດຍ ເປັນຈັ່ງໃດຄັ້ງແລກຄືບໍ່ຕື່ນເຕັ້ນແທ້? ລືມແລ້ວບໍ່? ເຂີນນະຫຼາຍກວ່າ. ຂ້ອຍໄດ້ໃຊ້ງານເລື້ອຍ. ເປັນຈັ່ງໃດສະຫຼະ ຊ່ວງນີ້ມີເອື້ອຍອ້າຍຊ່ອງຢູທູບເຂົ້າມາຖ່າຍທຳຢູ່ບໍ່ດຽວນີ້? ບໍ່ມີ ມີແຕ່ພວກເອື້ອຍສອງຄົນເຂົ້າມາ. ໂອ້ ງຽບເນາະຊ່ວງນີ້ເນາະ. ສະເພາະລາວຈັ່ງຕື່ນເຕັ້ນແດ່ເນາະ ສ່ຳກັບວ່າເລີ່ມຕົ້ນໃໝ່. ແມ່ນໆ ນານໆທີເນາະ. ເອົາ ມີແຕ່ວ່າພະຍາຍາມແຫຼະຫຼ້າເອີຍເນາະ ເຮົາໃຫຍ່ສ່ຳນີ້ກະຫາຄວາມຄິດຄວາມອ່ານເພີ່ມເຕີມ ວ່າຊິເຮັດແນວໃດ ຄອບຄົວເຮົາຢູ່ໄດ້ກິນໄດ້ຫັ້ນແຫຼະ ມີກິນ ແກ້ໄຂ. ຜູ້ແບ້ຈະບໍ່ນີ້ລະ ເຕັມເລີນຢູ່ພຸ້ນ. ແບ້ເຂົາເນາະ. ໄປ ທາງເຮົາກໍໄດ້ ຄືຊິໄດ້ກັບບ້ານແລ້ວລະບາດນີ້ ເຄື່ອງຂອງມາໃຫ້ນ້ອງເພິ່ນໄດ້. ເພື່ອຊິໄດ້ມາກໍ ໂອ້ຍ ແມ່ນງ່າຍພີ່ນ້ອງເອີຍ ເພາະວ່າເສັ້ນທາງນ້ອງ ບ້ານນ້ອງເຍິນນີ້ໄກພໍສົມຄວນ ເສັ້ນທາງກໍຍັງຄືເກົ່າຄືເດີມເນາະລະເນາະ. ເປັນຂຸມເປັນບໍ່ ຍາກເນາະ. ໂຕນມາຕະພຶດຕະພຶເອື້ອຍກໍໄດ້ ນານໆທີ. ໄປ ເອົາ ຈັ່ງໃດກໍຖືວ່າຄລິບນີ້ກໍມາເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຝາກເຄື່ອງມາໃຫ້ທາງສາວນວນພີ່ນ້ອງເອີຍ. ແຕ່ກໍລຸ້ນເດ້ ຢ້ານບໍ່ພໍ້ເຈົ້າກໍປານນັ້ນ. ໂອ້ຍ ໂຊກດີມື້ນີ້ເນາະ. ໂອ້ຍ ແບບສ່ຽງມາເລີຍນະພີ່ນ້ອງເນາະ ບໍ່ໄດ້ຕິດຕໍ່ກັນລ່ວງໜ້າພີ່ນ້ອງເອີຍ. ທີແລກກໍຄິດວ່າຄືຊິບໍ່ໄດ້ພໍ້ນ້ອງເຍິນແລ້ວມື້ນີ້ເນາະ ເພາະວ່າທາງແມ່ເຖົ້າເພິ່ນກໍວ່າເຈົ້າໄປເກັບກູ້ເຂົ້າອີ່ຫຍັງນາຊົງນາແຊງອີ່ຫຍັງພຸ້ນ ຈັກລາວເວົ້າໄປຕາມພາສາລາວເນາະ ເອີຍ ກໍຄິດວ່າລາວຢູ່ຜູ້ດຽວຊັ້ນເນາະ. ເຮົາກໍຖືວ່າດີມຸກດີໃຈເດີ ທີ່ວ່າໄດ້ມາພໍ້ເຈົ້າທັງສອງມື້ນີ້. ເອົາ ມີແຕ່ວ່າຈັ່ງໃດ ທາງເອື້ອຍກໍຊິໄດ້ກັບປ່າເດີ. ກັບປ່າເດີລະເດີ. ເອົາ ສະບາຍດີ. ສະບາຍດີ. ໂດຍ ຂໍຂອບຄຸນຂອບຄຸນທາງ FC ເດີເນາະ ທາງແມ່ໃຈດີ ແລ້ວກະທາງຜູ້ທີ່ເພິ່ນຝາກເຄື່ອງຝາກຂອງມານຳກັນຫັ້ນລະ ພີ່ນ້ອງເອີຍເນາະ. ກໍຂໍໃຫ້ເພິ່ນອາຍຸຍືນຍາວໝັ້ນເດີເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ ມີແຕ່ສິ່ງດີໆເຂົ້າມາ ເງິນໄຫຼນອງທອງໄຫຼມາບໍ່ຂາດສາຍ ບໍ່ຂາດກະເປົາເນາະ. ຂໍໃຫ້ເພິ່ນມີໂຊກມີໄຊຕະຫຼອດປີຕະຫຼອດໄປເດີ ລ່ຳລວຍລ່ຳລວຍເນາະ ສາທຸເນາະ. ຄລິບນີ້ກໍຝາກໃຫ້ພີ່ນ້ອງ FC ປ້າດຸງ ກົດໄລກົດແຊ ແລ້ວກໍກົດຕິດຕາມໃຫ້ທາງເຮົາແດ່ເດີເນາະ. ກໍຂໍຂອບຄຸນຂອບຄຸນທຸກໆທ່ານທີ່ເຂົ້າມາຕິດຕາມ ແລະກໍຮັບຊົມເບິ່ງຄລິບທາງສາວນວນແລ້ວ ກໍຢ່າຂ້າມໂຄສະນາເດີເນາະ. ຈັ່ງໃດຄລິບນີ້ໄປແລ້ວເດີເນາະ ຂໍກ່າວຄຳວ່າສະບາຍດີ.